ສະບາຍດີ ມື້ນີ້ຊິມາເວົ້າເລື່ອງຊີວິດ ເຄີຍໄປໄທເທື່ອໜຶ່ງເນາະ ໄປທຳງານຢູ່ໄທ. ມີ ຊິເລົ່າແບບຫຍໍ້ໆເນາະ ມີອັນນັ້ນ ນາຍໜ້າຄົນລາວເຮົາເອງແຫຼະພາໄປເນາະ. ມື້ແລກກັບນາຍໜ້າກໍພາໄປສະບາຍດີເຖົ້າແກ່ເພິ່ນເນາະ. ໂອ້ຍ ໄປກັບແນວບໍ່ຮູ້ປະເພນີເຂົາ ກໍບໍ່ຮູ້ພາສາເຂົາເນາະ ໄປແລ້ວກໍ ອັນນັ້ນນາຍໜ້າວ່າ ເອົ້າ ອັນນັ້ນ ກາບສະບາຍດີ ສະຫວັດດີເຖົ້າແກ່ແດ່ວ່າ. ໂອ້ຍ ເຈົ້າຂອງກໍຍົກມືຂຶ້ນແລ້ວກໍ ສະຫວັດດີຄັບ ອັນນັ້ນ ເຖົ້າແກ່ຄັບ ເຮຍຄັບ ເພິ່ນວ່າ. ໂອ້ຍ ເຖົ້າແກ່ໄທກໍ ໂອ້ ໄອ້ເຫ້ຍ ມຶງໄຫວ້ກູເໝືອນກັບໄຫວ້ສານພະພູມເລີຍວ່າ. ໂອ້ຍ ແນວເຈົ້າຂອງກໍບໍ່ຮູ້ນະ ຢ່າ ແລ້ວເພິ່ນກໍຖາມຊື່ ນາຍຊື່ອະໄລວະ? ຂ້ອຍເລີຍຕອບໄປວ່າ ຂ້ອຍຊື່ດຳ. ອ້າວ ເພິ່ນກໍວາງວຽກໃຫ້ແລ້ວ ເຮັດງານກໍສາມຮ້ານໄດ໋ ຮ້ານເພິ່ນໄດ໋ ມີຮ້ານໜຶ່ງຫັ້ນຂາຍໝໍ້ແຫກ ແຕກກະໂປະ ຂາຍເຄື່ອງຍ່ອຍ ຂາຍເຄື່ອງເກາະ ຂາຍແບບເປັນເປັກນົວໄປ ຂາຍແບບເຄື່ອງໃຊ້ຂອງເຮືອນຊານ ແລະ ຂອງເຄື່ອງທົ່ວໄປ. ບັດຮ້ານທີສອງຫັ້ນຂາຍແບບປະເພດແບບຢາ ແບບປະເພດແບບວ່າປຸ໋ຍ ຂາຍແບບເປັນປຸ໋ຍ ຂາຍແບບເຄມີ ແລ້ວກໍຫົວອາຫານ ປາດຸກ ຂາຍແລ້ວ. ບັດຮ້ານທີສາມ ມັນເປັນຮ້ານຂາຍເຂົ້າ ບັດນີ້ມີແຕ່ຂາຍເຂົ້າໝົດ ເຂົ້າໜຽວ ເຂົ້າຈ້າວ ເຂົ້າຕາແປະບໍ ມີໝົດແຫຼະ ສາມຮ້ານ. ພັດຄົນດຽວເຮັດ ບັດນີ້ເຈົ້າຂອງຄົນດຽວເຮັດວຽກສາມຮ້ານ. ລົງງານ ເພິ່ນວາງແຜນວ່າ ເຮັດວຽກນີ້ 6 ໂມງເຊົ້າໃຫ້ມາຮອດໜ້າງານ 6 ໂມງແລງແລ້ວເມືອ ເພິ່ນວ່າ. ເອົ້າ ໄປຮັບງານວັນແລກ ລົງໄປເຮັດວຽກແລ້ວມື້ແລກ ໄປແຕ່ຮອດ 6 ໂມງເຊົ້າ ເກັບເຄື່ອງຂອງອອກມາຍອບມາແຍບ ເກັບຫົວອາຫານ ໂຕຂາຍເປັນໂລ. ບາດນີ້ແລ້ວຈາກຮ້ານຫົວອາຫານແລ້ວ ແບບຂາຍປອກຂາຍປຸ໋ຍແລ້ວ ມາເກັບເຄື່ອງຍ່ອຍຕາມຮ້ານຂາຍເຂົ້າແລ້ວ ບາດນີ້ອອກມາແບບເຂົ້າ 30 ໂລ ເຂົ້າຕາແປະ ເຂົ້າໜຽວ ເຂົ້າຈ້າວ ອອກມາວາງໄວ້ຕໍ່ໜ້າຮ້ານ. ບາດໄປຮ້ານທີສາມອີກ ມັນໄປເກັບອອກມາແບບເຄື່ອງນ້ອຍໆ ເຄື່ອງຍອກໆແຍກນັ້ນແຫຼະ ເຄື່ອງຂາຍຍ່ອຍ ເຄື່ອງຂາຍໝໍ້ແຫກ ແຕກກະໂປະ. ຮ້ານມີສາມຮ້ານຄົນດຽວ ເຮັດຄົນດຽວ ເກັບອອກມາແລ້ວປະມານ 8 ໂມງ 8 ໂມງເຊົ້າ 2 ຊົ່ວໂມງ ເກັບແຕ່ 6 ໂມງຈົນຮອດ 8 ໂມງເຊົ້າ ເກັບມາແລ້ວ ກິນເຂົ້າ ບາດນີ້ກິນເຂົ້າມາເດີ ບາດນີ້ຄົນເລີ່ມມາແລ້ວ ບາດນີ້ແບບວ່າຄົນເລີ່ມມາຊື້ແລ້ວ ບາດນີ້ຄົນມາຊື້ ຊ່ວງຕອນເຊົ້າບັດຄົນຊິໄປອອກເຮັດນາ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນເຂົາແຫຼະ ແບບວ່າເຂົາບັດປູກຝັງເນາະ ເຂົາເຮັດນາເດ້ ເຂົາເຮັດນາ. ໂອ້ຍ ຜູ້ນີ້ກໍຊື້ເຂົ້າ ຊື້ເຂົ້າແດ່ສອບໜຶ່ງ ໜຶ່ງລູກ. ໂອ້ຍ ເຮຍກໍລຽບແລ້ວບັດນີ້ ອ້າຍດຳ ອ້າຍດຳ ເອົາເຂົ້າເຂົາໜ່ອຍ ໄປແລ້ວ ໄປແລ້ວ ແບກເຂົ້າໃສ່ຫົວ ຕັ້ງໃສ່ຫົວໄປແລ້ວ ຕັ້ງຖິ້ມໃຫ້ເຂົາ. ແລ້ວຕອນນັ້ນມາຊື້ເຂົ້າແລ້ວ ຮ້ານໂຕໜຶ່ງ ຮ້ານທີສາມອີກ ຜູ້ໜຶ່ງມາຊື້ປຸ໋ຍອີກບັດນີ້ ອ້າຍດຳ ເອົາປຸ໋ຍຢູເຣຍກະຕ່າຍໃຫ້ເຂົາໜ່ອຍ ເອົາໄປແບກໃຫ້ເຂົາອີກ 10 ລູກ 10 ກະສອບ ແບກໃຫ້ເຂົາ. ບາດນີ້ມັນຢູ່ດົນໄປ ປະມານຜ່ານໄປ 2-3 ນາທີ ເອົາອີກແລ້ວ ບາດນີ້ເຂົາໂທມາໃຫ້ໄປປ່ຽນຖັງແກັສຕາມຮ້ານອາຫານເຂົາອີກ. ວ່າແລ້ວຄົນດຽວເຮັດວຽກສາມຮ້ານນະ ນຳເຮຍມັກຢູ່ໄທ ຄົນດຽວເປັນກຳມະກອນ. ຈັກໜ້ອຍເຂົາສັ່ງວ່າເຂົາມາຊື້ເຂົ້າ ແບກເຂົ້າໃຫ້ເຂົາ ຜູ້ໜຶ່ງມາຊື້ປຸ໋ຍ ແບກປຸ໋ຍໃຫ້ເຂົາ ຜູ້ໜຶ່ງມາ ອັນນັ້ນໃຫ້ປ່ຽນຖັງແກັສຖັງກາດ ໄປປ່ຽນໃຫ້ເຂົາຢູ່ຕາມຮ້ານອາຫານພຸ້ນ ໄປແລ້ວ ແຕ່ວ່າໄປເຮັດວຽກ